ບໍ່ນາ ນີ້ມັນວ່າເອົາເງິນເອົາຄຳໄປໃຫ້ແມ່ມັນ ແລ້ວບັນທຶກກັນເດັກນ້ອຍແລ້ວມາໂລດນາ ມັນວ່າຊີ້ໃດ. ບໍ່. ຈັ່ງວ່າ ແລ້ວແຕ່ພໍ່ໃຫຍ່ຄິດແລ້ວເດ້ ຄິດເບິ່ງຄັກເດ້. ເຂົ້າໃຈແລ້ວ. ແຕ່ວ່າໄປນີ້ນັ້ນ ມັນເວົ້າວ່າມັນກະຊິເຮັດໃບສະປອດມາ ມານຳສະກ່ອນຈັກ 5 ມື້ໄດ້ນະ ໃບສະປອດ 5 ມື້. ຊິມາຫາໂຕນັ້ນບໍ່? ຊິມາຫຼິ້ນນຳໂຕກ່ອນບໍ່? ເອີ ຊິມາພີ້ແລ້ວ ມາຢູ່ນຳຂ້ອຍພີ້ແລ້ວ 5 ມື້ແລ້ວ ກັບບັດນີ້. ເອີ. ໂທມາອີກແລ້ວພີ່ນ້ອງ. ຮັລໂຫຼ. ແປງໃດບໍ່ນ້ອມມື້ນີ້? ຢູ່ແປງຫົວເພ ພໍ່ໃຫຍ່ ມື້ວານນີ້ງົວເຂົ້າສວນ. ເອີ ຫົວເພ ມື້ນີ້ແປງຫົວກ່ອນ. ຜູ້ສາວອັນຢູ່ມຸກພຸ້ນໂທມາໃຫ້ໄປ ດຽວນີ້ເຫັນໃດ. ເອົາຢາ ໄປຈັ່ງໃດ ມັນໄປ ມັນຈະ ປູ້ ໄປເສຍເງິນຫຼາຍໃດ ພໍ່ໃຫຍ່ ໄປພຸ້ນໃດ. ຮະ? ເສຍເງິນໃດ ໄປພຸ້ນໃດ ເສຍເງິນຫຼາຍ ເສຍຫຼາຍໃດ ເສຍມັນໄດ້ ໃຄລະຢ້ານເສຍລະມັນບໍ່ໄດ້ຫາ. ມັນເວົ້າເທື່ອ ຕາມເພິ່ນເວົ້າເທື່ອໃດ. ໂອ້ຍ ເຂົາເວົ້າກໍວ່າໄດ້ແລ້ວ ປາກຄົນເວົ້າ. ເຈົ້າຕ້ອງເສຍເງິນຫຼາຍ ສົມມຸດວ່າເຂົາມັກ ເຈົ້າກໍຕ້ອງເຮັດມາຫຍັງ ໃບໄປຫຍັງ ໂອ້ຍ ຫຼາຍຢ່າງ ມັນເປັນແສນສອງແສນພຸ້ນຈັ່ງໄດ້ເຂົາ. ບໍ່ນາ ມັນເວົ້າແບບນີ້ ຄົນເອົາຢູ່ໃນເຂດບ້ານມັນກໍເອົາ ຄົນລາວນີ້ເອົາໃນຈັງຫວັດນີ້. ວ່າ ເອີ ກໍເສຍແຕ່ວ່າໃບອັນທຳມະດາໄປມານີ້ແຫຼະ. ຈັກແລ້ວ ເຂົາບໍ່ໄດ້ເຮັດໃບແບບຖືກຕ້ອງ ເຮັດແບບລັກເຮັດ ໃນເຮືອນໃນບ້ານເຮົາກໍມີ ເຂົາເອົາຢູ່ ເອົາຈະເປັນເຮືອນເປັນຊານໄປແລ້ວ ເຂົາບໍ່ໄດ້ເຮັດອັນນັ້ນດອກ ແຕ່ງງານກໍເຂົາລັກແຕ່ງເອົາ. ບໍ່ນາ ນີ້ມັນວ່າເອົາເງິນເອົາຄຳໄປໃຫ້ແມ່ມັນ ແລ້ວບັນທຶກກັນເດັກນ້ອຍແລ້ວມາໂລດນາ ມັນວ່າຊີ້ໃດ. ບໍ່. ຈັ່ງວ່າ ແລ້ວແຕ່ພໍ່ໃຫຍ່ຄິດແລ້ວເດ້ ຄິດເບິ່ງຄັກເດ້. ເຂົ້າໃຈແລ້ວ. ແຕ່ວ່າໄປນີ້ນັ້ນ ມັນເວົ້າວ່າມັນກະຊິເຮັດໃບສະປອດມາ ມານຳສະກ່ອນຈັກ 5 ມື້ໄດ້ນະ ໃບສະປອດ 5 ມື້. ຊິມາຫາໂຕນັ້ນບໍ່? ຊິມາຫຼິ້ນນຳໂຕກ່ອນບໍ່? ເອີ ຊິມາພີ້ແລ້ວ ມາຢູ່ນຳຂ້ອຍພີ້ແລ້ວ 5 ມື້ແລ້ວ ກັບບັດນີ້. ເອີ. ເວົ້າມື້ກີ້ນີ້ບໍ່? ຄຸຍກັນມື້ກີ້ນີ້ບໍ່? ຕອນເຈົ້າໂທມາຫັ້ນບໍ່? ຄຸຍຫາກະຢ່ານີ້ ຈັ່ງໄດ້ໂທຫາເຈົ້ານີ້. ເອີ. ເຖິງມັນເຖິງແມ່ນະເວົ້ານະ. ໂດຍ ຈັ່ງວ່າເດີ ຊ່ວງນີ້ຂ້ອຍກໍເງິນກໍໝົດ ກໍປະມານວັນທີ 25 26 ພຸ້ນເງິນອອກພຸ້ນ. ວັນທີເທົ່າໃດແລ້ວມື້ນີ້ນະ? ວັນທີ 21 ແລ້ວມື້ນີ້ 21 22 ແລ້ວບໍ່? ກໍຍັງບໍ່ເຫິງດອກ ອີກຍັງ 3-4 ມື້ໜຶ່ງ ພໍດີອາທິດໜ້າ ພໍດີລະວັນຈັນເຮົາໄປເອົາເງິນ. ເອີ ພໍດີມັນແດດຊະກ່ອນນະ ຈັ່ງໄປນະ. ໂດຍ ຕອນນີ້ກໍເງິນກໍໝົດແລ້ວ ໝົດແລ້ວເງິນໄປຊຸມື້ ຊິຢູ່ບໍ່ພໍ່ໃຫຍ່ ມື້ລະແສນ ມື້ນັ້ນກໍປ່ຽນຢາງລົດ ໂອ້ຍ. ເອີ. ໄປຊຸມື້ ເສຍຊຸມື້ນະ. ເອີ. ບໍ່ໄຫວ ຊ່ວງນີ້ເງິນກໍໝົດ. ຊິໄປຫາຂ້ອຍຢູ່ ຊາວໃສ? ແລງລາວຊິມາບໍ່ຈັກແຫຼະ. ໂອ້ ມາມື້ແລງ ມາຈັ່ງໃດມື້ແລງ ມັນກໍຄ່ຳແລ້ວຫວາ. ຄ່ຳແລ້ວ ມັນມານອນນຳຂ້ອຍພີ້. ອໍ ມານອນນຳຂ້ອຍ. ບໍ່ໄດ້ຢ້ານແລ້ວຊ່ຳນັ້ນນະ ເຮົາບໍ່ດີຮູ້ໄດ້ອັນຊ່ຳບອກ. ເຈົ້າຊິເອົາເຂົາບໍ່? ເອົາ ເອົາ ຂ້ອຍກໍເອົາມານອນນຳຊະກ່ອນແຫຼະ. ເວົ້າຄັກແຕ່ ເອົາມາ ເອົາຈະມານອນນຳກ່ອນບໍ? ເອີ ມັນກໍຊິມານອນນຳຂ້ອຍ. ຊິມາຜູ້ດຽວແມ່ນບໍ່? ມາສອງ ເອົາ ມາຜູ້ດຽວແຫຼະ ມາກັບໝູ່ ມັນຊິໄປນອນເປັນບໍ່ເວົ້າ? ເອົາລະ ລາວຂັບລົດ ລາວຂັບລົດເປັນຢູ່ບໍ່ລາວຫະ? ເອົ້າ ກໍເປັນນັ້ນແຫຼ້ວ. ດຽວນີ້ອັນລູກລາວເອົາລົດໄປແຕ່ວານນີ້ ຍັງບໍ່ໄດ້ມາລາວອະ. ຄັນວ່າ ຄັນລູກລາວເອົາລົດມານັ້ນ ມາແລງແລ້ວລາວຊິມາລາວອະ. ອໍ ໜ້າຈະມາຕອນທ່ຽງເນາະ ຊິໄປຫຼິ້ນນຳເລີຍ. ບໍ່ ມື້ນີ້ຄັນວ່າລົດ ລູກເອົາມານັ້ນຊິມາມື້ນີ້ນັ້ນ ຄັນວ່າລູກບໍ່ໄດ້ມາກໍບໍ່ໄດ້ມາລາວ ຄັນວ່າລູກເອົາລົດມາລາວໂທບອກວ່າລາວຊິມານັ້ນນະ. ໂດຍ ໂດຍ ໂດຍ. ບໍ່ ພໍ່ໃຫຍ່ ຜູ້ສາວມຸກດາຫານນັ້ນຄຸຍກະເປັນຕາໄດ້ຢູ່ບໍ່ ຄັກຢູ່ບໍ່ລາວຄຸຍຫະ? ໂອ້ ຈັ່ງວ່າແຫຼະ ຂ້ອຍກໍຍັງບໍ່ຮູ້ໃຈເຂົາເນາະ. ມັນບໍ່ຍາກບໍ່? ເຂົາເວົ້ານະວ່າແນວນັ້ນແຫຼະ ຄວາມເວົ້ານະ ມັນສຸດທ້າຍມາເຈົ້າ ເຂົາຊິຕຸ້ມເອົາເງິນຂ້ອຍຊື່ໆ ກໍໃຜຊິຈັກນຳເຂົາ. ໂອ້ໂຫ ເວົ້ານຳຫຼ່ຽມຄົນນີ້ ຂ້ອຍບໍ່ຈັກເຊື່ອເດ້ ຄົນຊຸມື້ນີ້ມັນຫຼາຍຫຼ່ຽມນະ ພໍ່ໃຫຍ່ເອີຍ. ເອີ ທັງຫຼາຍຫຼ່ຽມມັນຫຼາຍຢູ່ແລ້ວ ເຫັນບໍ່ ອັນເອົາອັນເງິນຂ້ອຍໄປແລ້ວນະ ກໍເມື່ອຍທຳມະດາໃດ໋. ໂດຍ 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 ໂດຍ. ໂອ້ ຈັກຊິແນວໃດລະ ຍາກໃດ໋ ພໍ່ໃຫຍ່ເອີຍ ມັນງ່າຍໃດ໋ ບັດບໍ່ແມ່ນຄົນບ້ານເຮົາຈຳ ໂອ້ຍ ຍາກນະ. ຫາກມີດອກຄົນຢູ່ນີ້ ຢູ່ອັນບ້ານນັ້ນ ໃກ້ໆຂ້ອຍນີ້ກໍມີຢູ່ ຊິມານຳຂ້ອຍ ຜູ້ສາວ ແມ່ຮ້າງລູກໜຶ່ງ. ໂດຍ ໂດຍ ໂດຍ. ເຂົາວ່າເອົາແຖວບ້ານເຮົາເອງນີ້ນະ ພໍ່ໃຫຍ່ ມັນບໍ່ຍາກປານໃດ ກໍຍັງໄຄເດ້ບ້ານຕົວເອງນະ. ໄປພຸ້ນລະ ຂ້ອຍ ມື້ 11 ຂ້ອຍຈຶ່ງຊິໄປເອົາສາວອັນນີ້ມາ. ເອີ ໄຄແນ່ເດ້ ຄົນບ້ານເຮົາເອງ ມັນໄກ ມັນຍາກ ເຮັດນັ້ນເຮັດນີ້ຫຼາຍຢ່າງ ໂອ້ຍ ເຈົ້າເຊັນມາແຕ່ບ້ານເຮົານີ້ກໍພໍແຮງແລ້ວ. ຄັນຊິເວົ້າແທ້ ຄົນໄທນີ້ມັນ ຍາກ ຄົນລາວເອົາຄົນໄທນັ້ນບໍ່ໄດ້ງ່າຍ ຂ້ອຍເຫັນແລ້ວເຂົາເອົາຫັ້ນຍາກອີ່ຫຼີ ພໍ່ໃຫຍ່. ສັນຍານບໍ່ດີພີ່ນ້ອງ ສາຍຫຼຸດໄປແລ້ວ. ໂອ້ຍ ຈັ່ງແມ່ນໂຕເອີຍ ຈັ່ງແມ່ນໂຕກໍຫຼາຍໃຈ ບໍ່ຈັກສາວໄທ ບໍ່ຈັກສາວລາວ. ໂອ້ຍ ແຕ່ລະມື້ນີ້ຄືຊິບໍ່ໄດ້ຄິດເລື່ອງອື່ນ ພໍ່ໃຫຍ່ນີ້ ຄືຊິຄິດແຕ່ເລື່ອງຜູ້ແຊຜູ້ສາວ. ຈັກໜ້ອຍໄປຫັ້ນ ຈັກໜ້ອຍໄປນີ້ ຈັກໜ້ອຍຜູ້ສາວລາວ ຈັກໜ້ອຍຜູ້ສາວໄທ ຈັກໜ້ອຍຜູ້ສາວຍີ່ປຸ່ນ ຈັກໜ້ອຍຜູ້ສາວຝຣັ່ງ. ຈັ່ງແມ່ນເກີດຊາດນີ້ຄືຊິບໍ່ໄດ້ຫາແນວອື່ນ ຄືຊິຫາແຕ່ຜູ້ສາວບໍ ພໍ່ໃຫຍ່ເອີຍ. ເວົ້າແລ້ວກໍເປັນຕາຫົວ ພໍ່ໃຫຍ່ນີ້ກໍດີ ເບິ່ງແລ້ວຟັງແລ້ວກໍມ່ວນນຳລາວ. ເກີດເປັນຄົນຊາດດຽວລາວວ່າ ເອົາລະນາ ສາເມຍລາວວ່າ ຕາຍຊື່ໆເດ້ ຈັກໜ້ອຍລາວວ່າ. ຄິດໄປຄິດມາກໍຄືຄວາມລາວນະ ພີ່ນ້ອງເອີຍ. ບາງຄົນກໍໃຫ້ລາວບວດ ຊິບວດເຮັດຫຍັງລາວວ່າ ມັນມີຫຍັງບວດຢູ່ໃນວັດໃນວາ ລາວເວົ້າກໍຄືລາວໄດ໋. ເກີດເປັນຄົນໄປຊິບວດເປັນພະເປັນຄູ ບໍ່ໄດ້ເຫັນມີຄວາມສຸກຄວາມສັກໄປສັງ ລາວເວົ້າ ຄືແມ່ນຄວາມລາວ. ໂອ້ຍ ພີ່ນ້ອງເອີຍ ບາງຄົນກໍເວົ້າລາວ ເຂົ້າວັດເຂົ້າວາ ກໍແລ້ວແຕ່ຄົນເຮົາຈະຄິດເນາະ. ໂອ້ຍ ເວົ້າແລ້ວກໍເປັນຕາຫົວພໍ່ໃຫຍ່ກ່ອນ. ຄລິບອັນນີ້ກໍໂຈະຊ່ຳນີ້ເດີພີ່ນ້ອງເດີ. ສາຍຫຼຸດເມື່ອກີ້ນີ້ ເບິ່ງລອງໂທໃໝ່ວ່າເປັນຈັ່ງໃດ ລອງໂທໃໝ່ອີກ ເປັນຈັ່ງໃດ ລາວຊິຮັບບໍ່? ບໍ່ຮັບເສີຍ. ຄຸຍຜູ້ສາວຢູ່ບໍ່? ບໍ່ຮັບບາດນີ້ ຮັບບໍ່ຮັບ. ຄລິບນີ້ກໍໂຈະຊ່ຳນີ້ພີ່ນ້ອງ. ເວົ້າແລ້ວກໍເປັນຕາຫົວພໍ່ໃຫຍ່ກ່ອນເອີຍ. ຈັ່ງມັນໃຈຮ້ອນ ຢາກໄດ້ເມຍອີກແລ້ວ. ປະເມຍຍັງບໍ່ໄດ້ດົນປານໃດ ຊິເອົາເມຍ ຊິຫາເມຍ ຫາເມຍ ຢາກໄດ້ເມຍ. ໂອ້ຍ ຄືຊິຢູ່ຊື່ໆບໍ່ໄດ້ລາວນີ້. ໂອ້ຍ ເວົ້າແລ້ວກໍເປັນຕາຫົວແລ້ວ. ຄລິບນີ້ໂຈະຊ່ຳນີ້. ເອົາ ໂທມາ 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 ໂທມາ. ອາໂຫຼ. ເປັນໃດ ສາຍຫຼຸດເມື່ອກີ້ນີ້ ແລ້ວສັນຍານບໍ່ດີແລ້ວເຈົ້າວາງ? ເອີ ມັນສັນຍານບໍ່ນັ້ນແຫຼະ ຂ້ອຍກໍວາງເລີຍ. ເປັນໃດ ມີວຽກອີກບໍ່? ບໍ່ ຊິຄຸຍ ກຳລັງຊິຄຸຍ ມັນບໍ່ທັນຈົບຊ້ຳ. ໂອ້ ແນວໃດ? ມື້ນີ້ບໍ່ໄດ້ໄປທາງໃດລະວະມື້ນີ້? ບໍ່ໄດ້ໄປໃສມື້ນີ້ນະ ບ່າວແຫຼ້ ມື້ອື່ນບ່າວແຫຼ້ມາ. ລາວເມືອມື້ນີ້ບໍ່ ບ່າວແຫຼ້ຫາ? ເອີ ລາວເມືອບ້ານມື້ນີ້. ອໍ ລາວໂທມາຫາເຈົ້າບໍ່? ລາວຄຸຍກັບເຈົ້າເມື່ອວານນີ້ບໍ່? ເອີ ລາວຊິມາຫາຂ້ອຍ. ເຮືອນບໍ່ໄດ້ໄປທາງໃດມື້ນີ້ ກໍເລີຍໂທຫາຄົນນັ້ນໂທຫາຄົນນີ້ມື້ນີ້ວ່າ ມື້ອື່ນຊິໄປຫາເພິ່ນພີ່ນ້ອງ. ມື້ນີ້ຢຸດກ່ອນ ພັກຜ່ອນພີ່ນ້ອງເອີຍ. ຮະ?